ສະຫະພັນກິລາບານເຕະແຫ່ງຊາດລາວ ຮ່ວມກັບຟີຟາ ແລະ ສະຫະພັນບານເຕະແຂວງຈຳປາສັກ ຈັດກິດຈະກຳບານເຕະເຍົາວະຊົນຍິງຄັ້ງທີ 2 ທີ່ແຂວງຈຳປາສັກ. ໃນວັນທີ 7 ມິຖຸນາ 2025 ສະຫະພັນບານເຕະແຫ່ງຊາດລາວ ຮ່ວມກັບຟີຟາ ແລະ ສະຫະພັນບານເຕະແຂວງຈຳປາສັກ ໄດ້ຈັດກິດຈະກຳບານເຕະຟີຟາ ວູເມັນ ຟຸດບອລ ແຄມເປນ 2025 ທີ່ສະໜາມກິລາແຂວງຈຳປາສັກ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ກັນຍາ ແກ້ວມະນີ ຮອງປະທານສະຫະພັນກິລາບານເຕະແຫ່ງຊາດລາວ, ທ່ານ ປະດິດ ວັນນະລັດສະໝີ ຮອງປະທານສະຫະພັນກິລາບານເຕະແຂວງຈຳປາສັກ ພ້ອມດ້ວຍແຂກຖືກເຊີນ, ຄູອາຈານ, ນັກກິລາທີມຊາດຍິງ ແລະ ສື່ມວນຊົນ ຕະຫຼອດຮອດນ້ອງໆເຍົາວະຊົນເຂົ້າຮ່ວມ 200 ກວ່ານ້ອງ. ໃນງານ, ທ່ານນາງ ກັນຍາ ແກ້ວມະນີ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງການນຳແຂວງຈຳປາສັກ, ໂດຍສະເພາະສະຫະພັນບານເຕະແຂວງຈຳປາສັກ ທີ່ໄດ້ເປັນເຈົ້າພາບໃນການກະກຽມການຈັດງານກິດຈະກຳບານເຕະຍິງ, ບານເຕະຟີຟາ ວູເມັນ ຟຸດບອລ ແຄມເປນ ໃນຄັ້ງນີ້ໄດ້ຢ່າງທັນການ ແລະ ຖືກຕ້ອງຕາມມາດຖານເງື່ອນໄຂທີ່ສະຫະພັນບານເຕະແຫ່ງຊາດລາວ ກໍຄືຟີຟາ ໄດ້ກຳນົດໄວ້. ສະຫະພັນບານເຕະແຫ່ງຊາດລາວ ຍາມໃດກໍຍົກສູງບົດບາດຍິງຊາຍໃຫ້ມີຄວາມສະເໝີພາບຄຽງຄູ່ກັນ. ດັ່ງນັ້ນຈຶ່ງໄດ້ເລີ່ມຈັດກິດຈະກຳບານເຕະຍິງ ຟີຟາ ວູເມັນ ຟຸດບອລ ແຄມເປນ ຄັ້ງທຳອິດໃນປີ 2024 ທີ່ນະຄອນຫຼວງວຽງຈັນ ແລະ ກິດຈະກຳຟີຟາ ວູເມັນ ຟຸດບອລ ແຄມເປນ 2025 ຄັ້ງທີ 2 ຈັດຂຶ້ນທີ່ແຂວງຈຳປາສັກ. ນອກນັ້ນ, ກິດຈະກຳຄັ້ງນີ້ຍັງເປັນການສ້າງແຮງບັນດານໃຈໃຫ້ກັບເຍົາວະຊົນຍິງທີ່ມີໃຈຮັກໃນກິລາບານເຕະ ໄດ້ພ້ອມກັນຮ່ວມຫຼິ້ນກິດຈະກຳ, ພ້ອມທັງເປັນການສົ່ງເສີມໃຫ້ບັນດາເຍົາວະຊົນຍິງຫັນມາຫຼິ້ນກິລາບານເຕະ ແລະ ຍັງເປັນການສ້າງແຮງບັນດານໃຈໃຫ້ກັບເຍົາວະຊົນລາວຮຸ່ນອາຍຸ 8 ຫາ 14 ປີ ໃຫ້ມາຫຼິ້ນກິລາບານເຕະໃຫ້ຫຼາຍຂຶ້ນ.